ພີ່ນ້ອງ ກະທາງທີມງານກະຖາມນ້ອງຫຼາຍແລ້ວເນາະ ກະຊິຖາມເລື່ອງຄວາມຕ້ອງການ ຄວາມຕ້ອງການ ຫຼືວ່າ ຫຼືວ່າມັນຂາດເຂີນເນາະ ສິ່ງທີ່ຂາດເຂີນໃນ ຢູ່ໃນຄອບຄົວນ້ອງ. ນ້ອງສາວຢາກໄດ້ຫຍັງນ້ອງ ຕົວມັນຈຳເປັນ? ເຂົ້າກິນ. ຢາກໄດ້ເຂົ້າກິນ. ເຂົ້າກິນ ເຂົ້າກິນກັບເສື່ອບ່ອນນອນ. ເຂົ້າກິນກັບເສື່ອນອນ. ສິ່ງທີ່ຂາດເຂີນ ຫຼືວ່າຄວາມຕ້ອງການເນາະ. ເຂົ້າກິນ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ມື້ນີ້ບ່າວຜູ້ໄທຊິພາ FC ມາຢ້ຽມຢາມຖາມຂ່າວນ້ອງສາວ ສາວຕາເນາະພີ່ນ້ອງເນາະ ເພາະວ່າດົນແລ້ວບໍ່ໄດ້ມາຢ້ຽມຢາມນ້ອງ ຫຼັງຈາກທີ່ວ່ານ້ອງເພິ່ນໄປເຮັດວຽກ ຫຼືວ່າເຮັດງານຢູ່ຕົວເມືອງໃຫຍ່ພີ່ນ້ອງເອີຍ ນ້ອງເພິ່ນກະກັບມາເນາະ. ມື້ນີ້ເດີນທາງມາກັບບ່າວໄກ່ສອງຄົນຄືເກົ່າພີ່ນ້ອງເອີຍ ເພື່ອຊິມາຢ້ຽມຢາມຖາມຂ່າວນ້ອງສາວສຸລິຕາພີ່ນ້ອງ. ຕອນນີ້ແມ່ນມາຮອດເຮືອນຂອງເພິ່ນແລ້ວພີ່ນ້ອງເອີຍ ນີ້ທາງຫຼັງກະແມ່ນເຮືອນຂອງນ້ອງສາວເພິ່ນ. ເຮືອນກະບໍ່ໄດ້ໃຫຍ່ດອກພີ່ນ້ອງເອີຍ ເຮືອນນ້ອຍໆເນາະ ແຕ່ວ່າເພິ່ນກະຢູ່ກັບແມ່ເພິ່ນພີ່ນ້ອງເອີຍ ແລ້ວກະກັບນ້ອງເພິ່ນ. ນີ້ພີ່ນ້ອງ ທີມງານ ສະບາຍດີບ່າວໄກ່. ສະບາຍດີເດີພີ່ນ້ອງເອີຍ. ຄືແຕ່ງຕົວຫຼໍ່ແທ້? ໂອ້ຍ ຫຼໍ່ແຕ່ເກົ່າ. ຫຼໍ່ແຕ່ເກົ່າແລ້ວເນາະ. ໃຊ່ ໃຊ່ບໍ່ ບ້ານຜູ້ສາວຢູ່ນີ້ບໍ່? ແມ່ນໆໆ ເພິ່ນເດ້. ຜູ້ສາວຫຍັງ? ຜູ້ສາວ ຜູ້ສາວຕາໂອຍບໍ່? ຜູ້ສາວຕາໂອຍ. ໄປຖາມເພິ່ນເບິ່ງຕິ ລອງໄປຖາມເບິ່ງ. ຄືບໍ່ກ້າໄດ້ມາໃໝ່. ໄປລອງຖາມເພິ່ນເນາະ. ໄປໆ ພີ່ນ້ອງ. ໂຕພີ່ນ້ອງເອີຍ ນ້ອງສາວສຸລິຕາ. ຊື່ຫຍັງເກາະ? ນ້ອງສາວຫຍັງເກາະ? ສາວຕາບໍ່? ແມ່ນ. ສາວສຸລິຕາ. ສາວຕາ. ສາວຕາເນາະ. ສາວຕາ. ຊຸມນ້ອງເຜົ່າຕາໂອຍເນາະ ຊຸມນ້ອງເນາະ. ສາວຊົນເຜົ່າຕາໂອຍ. ສະບາຍດີເດ້ນ້ອງ. ສະບາຍດີ. ຄືງາມແທ້ເນາະ. ງາມ ງາມ ສາວເຜົ່າຕາໂອຍພີ່ນ້ອງເອີຍ. ນ້ອງຫາກໍມາແຕ່ໃສມື້ກີ້ນີ້ນ້ອງ? ມາແຕ່ສວນ. ມາແຕ່ສວນ. ສວນ ໄປຫຍັງໄປສວນນະ? ໄປເສຍຫຍ້າ. ໄປເສຍຫຍ້າ. ພີ່ນ້ອງ ຂະໜາດຍັງບໍ່ໄດ້ອາບນ້ຳແຕ່ງໂຕເລີຍນະ. ນ້ອງຍັງບໍ່ໄດ້ອາບນ້ຳບໍ່? ຍັງ. ງາມແບບທຳມະຊາດເນາະ. ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ. ຍັງບໍ່ໄດ້ກິນເຂົ້າ. ຫາກໍກັບແຕ່ສວນເນາະ. ງາມ ງາມພີ່ນ້ອງເອີຍ. ງາມຢູ່ບໍ່ໄກ່? ງາມ ງາມພີ່ນ້ອງເອີຍ. ໂອ້ ສາວຊົນເຜົ່າຕາໂອຍນີ້ເຂົາເຈົ້າວ່າມີແຕ່ຄົນງາມໆ ກໍແມ່ນອີ່ຫຼີພີ່ນ້ອງເອີຍ. ສົມກັບທີ່ເຮົາເດີນທາງໄກມື້ນີ້ ເດີນທາງ 50 ກິໂລເນາະ ເພື່ອຊິໃຫ້ໄດ້ FC ໄດ້ເບິ່ງເນາະ. ແມ່ນໆ ຄົ້ນຫາສາວງາມໃນປ່າເລິກ ກະເລິກອີ່ຫຼີ ບ້ານເພິ່ນໃກ້ໆ ແຕ່ວ່າໃກ້ກັບທາງຍ່າງພີ່ນ້ອງ ທາງປູຢາງ. ຜູ້ໃດຢູ່ເທິງເຮືອນນ້ອງນະ? ແມ່ກັບນ້ອງ. ແມ່ນ. ແມ່ນ້ອງຍັງກິນເຂົ້າບໍ່? ກິນເຂົ້າ. ກິນເຂົ້າ. ແລ້ວຄືບໍ່ເອີ້ນຊຸມອ້າຍ? ເວົ້າຫຍັງພີ່ນ້ອງເອີຍ. ແມ່ນ້ອງກິນເຂົ້າຢູ່ເທິງເຮືອນ ຊຸມອ້າຍຂຶ້ນຢູ່ເທິງເຮືອນກໍໄດ້ຕິ? ໄດ້. ໄດ້ບໍ່? ໄດ້. ບໍ່ໄດ້ປັບໃໝກັນຕິ? ບໍ່. ຢ້ານວ່າຂຶ້ນໄປແລ້ວປັບໃໝ. ບໍ່ຜິດຮີດຊຸມນ້ອງຕິ? ບໍ່. ບໍ່ຜິດເນາະ ໄດ້ຢູ່ເນາະ. ພີ່ນ້ອງເອີຍ ໃສ່ນ້ອງພາຂຶ້ນເບິ່ງເທິງເຮືອນເທິງຊານກ່ອນ. ຂຶ້ນກ່ອນນ້ອງ. ໂອ້ ເພິ່ນມີນ້ອງ. ໂອ້ ພີ່ນ້ອງ ເຮືອນຊານກະນ້ອຍໆ ພີ່ນ້ອງ ບໍ່ໄດ້ໃຫຍ່ເນາະ. ເຮືອນຊານ ຝາໄມ້ເຫ້ຍບໍ່ເພິ່ນ? ຝາໄມ້ ຝາກະແຕະ ຝາກະແຕະເນາະ ຝາກະແຕະ ຝາໄມ້ເຫ້ຍເນາະ. ດຽວຊິພາ FC ຂຶ້ນໄປຢູ່ເທິງເຮືອນນ້ອງເພິ່ນພີ່ນ້ອງ. ພີ່ນ້ອງເອີຍ ຂໍອະນຸຍາດຂຶ້ນກໍໄດ້ບັດນີ້. ຈ້າ ຈ້າ ຈ້າ. ໂອ້ ແມ່ເພິ່ນກິນເຂົ້າຢູ່. ສະບາຍດີເດີແມ່ເດີ. ສະບາຍດີ. ບ້ານສວນ ອາເມາະ ບ້ານສວນ ອາເມາະ. ເອີຍ ອາຫານ ອາຫານຫຍັງແມ່? ແກງໜໍ່ໄມ້. ແກງໜໍ່ໄມ້. ວ່າໜໍ່ໄມ້ ມີເປັດ ມີໄກ່ ໄປຈັກນີ້. ອາຫານແບບ ປີ້ງເຂົ້າເນາະ ອາຫານແບບບ້ານໆ. ອາຫານບ້ານນອກ. ອາຫານແບບບ້ານໆເຮົານີ້ແຫຼະພີ່ນ້ອງເອີຍ. ບ້ານນາເຮົາພີ່ນ້ອງເອີຍ. ໂອ້ ຕາແຊບເດ້ພີ່ນ້ອງເອີຍ. ຄືມີແຕ່ສາມຄົນ ຢູ່ຈັກຄົນຊັ້ນໃນເຮືອນນີ້? ຜູ້ໜຶ່ງໄປຮຽນຢູ່ເມືອງໜຶ່ງ. ໂອ້ ຜູ້ໜຶ່ງໄປຮຽນຢູ່ເມືອງ. ກັບຕົວນ້ອຍ. ອ່ະ ໃຫ້ນ້ອງສາວລິດ ສາວຕາເພິ່ນກັບແມ່ເພິ່ນກິນເຂົ້າກ່ອນພີ່ນ້ອງເອີຍເດີ. ແມ່ນໆ ພີ່ນ້ອງ. ຊິຖາມຂ່າວໆນ້ອງສາວຕາພີ່ນ້ອງ. ເຈົ້ານັ້ນເພິ່ນຊິກິນເຂົ້າບໍ່ອີ່ມ. ແມ່ນ. ຕົກພີ່ນ້ອງ ອີ່ມແລ້ວບໍ່ກິນເຂົ້ານະ? ອີ່ມແລ້ວ. ແຊບຢູ່ບໍ່? ແຊບ. ຍັງແມ່ນຍັງບໍ່ທັນອີ່ມບໍ່ຈັກ ຊຸອ້າຍຢູ່ນະ ຢ້ານເກງໃຈຊຸອ້າຍ. ອີ່ມແລ້ວ. ອີ່ມແລ້ວ. ບໍ່ໄດ້ເກງໃຈເນາະ. ຢ້ານວ່າຢ້ານຊຸມອ້າຍຖ້າດົນແລ້ວກິນອີ່ມໄວວ່າ. ອາຫານແຕ່ລະມື້ມີແບບ ມີຫຍັງສ່ວນຫຼາຍ ກິນຫຍັງ? ປີ້ງໄກ່. ປີ້ງໄກ່. ໄກ່ ໄກ່ພັນບໍ່? ປີ້ງໂຄງໄກ່ເນາະ ປະເພດອັນນີ້. ປີ້ງໄກ່ ກັບແກງໜໍ່ໄມ້ບໍ່? ແມ່ນ. ໜໍ່ໄມ້ຜູ້ໃດຫາມາ? ນ້ອງບໍ່ໄປຫາ? ແມ່. ແມ່ໄປຫາ. ນ້ອງຫາບໍ່ເປັນບໍ່ ຫຼືວ່າຍັງບໍ່ໄດ້ໄປຫາ? ຫາເປັນ ບໍ່ໄດ້ໄປຫາ. ໂອ້ ພີ່ນ້ອງເອີຍ ເຂົາເຈົ້າເອົາຢາງໂບງລົງບໍ່? ແມ່ນບໍ່? ສຽງດັງກະທຶກໜຶ່ງນ້ອງ ພີ່ນ້ອງເອີຍ. ຢາງໂບງໃຜ? ຢາງໂບງຊຸມນ້ອງບໍ່? ຢາງໂບງເຂົາ. ແລ້ວມາໃຫ້ຊຸມນ້ອງຂູດ ຫຼືວ່າອັນນີ້? ໃຫ້ຄົນມອງຂູດ. ອັນນັ້ນຄືວ່າຊ່ວງໜຶ່ງຄືວ່າເຫັນນ້ອງອັນໄປເຮັດວຽກຢູ່ສະຫວັນບໍ່ເນາະ? ໄດ້ຈັກເດືອນນ້ອງໄປ? 4 ເດືອນ. 4 ເດືອນ. ຄືໄປໜ້ອຍແທ້ ຄືບໍ່ໄປເປັນປີສອງປີ? ເປັນຫຍັງຄືມາໄວ? ບໍ່ສະບາຍ. ບໍ່ສະບາຍ. ເປັນຫຍັງ ເປັນໄຂ້ບໍ່? ແມ່ນ. ຄິດວ່າຄິດຮອດຜູ້ບ່າວຢູ່ບ້ານຊັ້ນເນາະ. ບໍ່ມີ. ບໍ່ມີບໍ່? ແມ່ນ. ຍັງໂສດຢູ່ບໍ່ຕອນນີ້ເນາະ? ໂສດ. ພີ່ນ້ອງເອີຍ ເຊື່ອໄດ້ບໍ່ພີ່ນ້ອງ ຄົນງາມໆ ເພິ່ນວ່າຍັງໂສດພີ່ນ້ອງ ນ້ອງເພິ່ນວ່າຍັງໂສດ. ພີ່ນ້ອງ ບໍ່ມີຄົນລົມອີ່ຫຼີບໍ່? ບໍ່ມີ. ບໍ່ມີເລີຍ. ແມ່ນ. ຄັນບໍ່ມີຄົນລົມນະ ທີມງານອ້າຍຊິລົມເດ້. ໄດ້. ໂສດ 100% ເພິ່ນວ່າ. ໄດ້ເງິນເທົ່າໃດນ້ອງມາແຕ່ພຸ້ນນະ? ຖືມາ. ບໍ່ມີ. ບໍ່ມີເລີຍ ເບິດເລີຍເນາະ. ເອົາ ໃນເບິດເດືອນນະກໍເບິດເງິນບໍ່? ແມ່ນ. ເດືອນໜຶ່ງເທົ່າໃດ? 3 ລ້ານ. 3 ລ້ານ. ຊຸມນ້ອງເຊົ່າຫ້ອງຢູ່ບໍ່? ເຊົ່າຫ້ອງຢູ່. ຢູ່ນຳກັນຈັກຄົນນະ ເຊົ່າຫ້ອງ? ສອງ. ສອງ ຜູ້ຍິງກັບຜູ້ຊາຍແລ້ວບໍ່? ຢູ່ ຜູ້ຍິງ. ຜູ້ຍິງເບິດ. ເປັນແນວໃດອັນນັ້ນບໍ່? ມັນຊິວ່າຈັ່ງໃດ ຄ່າໃຊ້ຈ່າຍຫຼາຍເນາະ. ເດືອນໜຶ່ງ 5 ລ້ານ 5 ແສນ. ເດືອນໜຶ່ງ 5 ແສນພຸ້ນ. 5 ແສນປາຍ. ອໍ ຄ່າຫ້ອງຜູ້ໜຶ່ງ 2 ແສນປາຍ. ຄ່ານ້ຳຄ່າໄຟເດ້ບາດນີ້. ຄ່າກິນຄ່າຢູ່ເນາະ ມັນກໍເບິດແຫຼະເນາະນ້ອງເນາະ. ບາດນີ້ຊື້ສະຕິກ ເຂົ້າແປ້ງ ນ້ຳແດງອີກເນາະ. ມັນກໍເບິດ. ຖືວ່າໄປເອົາປະສົບການເນາະ ໄດ້ເຫັນເມືອງໃຫຍ່. ເປັນແນວໃດ ມ່ວນບໍ່ ຢູ່ເມືອງໃຫຍ່? ມ່ວນ. ບໍ່ມ່ວນແຕ່ບໍ່ມີເງິນ. ແມ່ນ. ຈະເລີນກວ່າບ້ານເຮົາເນາະ ແຕ່ວ່າຄັນວ່າເລື່ອງມີຄວາມສຸກນີ້ ຈະວ່າຢູ່ບ້ານເຮົາມີຄວາມສຸກກວ່າເນາະ ຄັນວ່າເນາະ. ລະຫວ່າງຢູ່ສະຫວັນກັບຢູ່ບ້ານ ໂຕໃດມີຄວາມສຸກມ່ວນກວ່າກັນ? ຢູ່ບ້ານ. ຢູ່ບ້ານ. ສາວດົງກໍໄປບໍ່? ໄປ. ມີແຕ່ສອງຄົນ ຊຸນ້ອງມັນຢູ່ບ້ານໄປ? ຫຼາຍຄົນ. ຢູ່ບ້ານນີ້ນະ. ນ້ອງຢູ່ກັບໃຜຊະ? ຢູ່ກັບລາວບໍ່? ຢູ່ກັບລາວ. ຊຸມພໍພີ່ນ້ອງເອີຍ ເຂົາເຈົ້າໄປເປັນໝູ່ເປັນຄູ່ກັນ ສະບາຍ ບ້ານດຽວກັນ ມາກໍມາພ້ອມກັນບໍ່? ແມ່ນ. ບໍ່ໄດ້ເງິນມາຄືກັນ. ບໍ່ມີເງິນເບິດ. ຢູ່ເຮືອນນີ້ ຢູ່ແທ້ໆນີ້ຈັກຄົນຢູ່ບັດນີ້? ຫ້າຄົນ ຫົກຄົນ? ຫ້າຄົນ. ຫ້າຄົນ. ນ້ອງເປັນເອື້ອຍກົກບໍ່? ແມ່ນ. ຍັງບໍ່ມີລູກເຂີຍຊ້ຳ. ລູກສາວກົກ. ລູກສາວກົກພີ່ນ້ອງ. ແຕ່ຍັງບໍ່ມີເຂີຍກົກພີ່ນ້ອງເອີຍ. ຄັນໄດ້ລູກເຂີຍນີ້ ຊິໃຫ້ລູກເຂີຍມາຢູ່ນີ້ບໍ່? ຮະ ມາຢູ່ນຳບໍ່ ຫຼືວ່າຊິໄປຢູ່ນຳຜົວ? ມາຢູ່ນຳ. ມາຢູ່ນຳ. ຢູ່ນຳກໍໄດ້ ໄປຢູ່ນຳເຂົາກໍໄດ້ບໍ່? ໄດ້. ພໍໄດ້ມາລ້ຽງແມ່ເນາະ. ດີແລ້ວແບບນັ້ນພີ່ນ້ອງເອີຍ ວ່າຢູ່ນຳແມ່ກະບໍ່ມີຄົນຢູ່ນຳເນາະ ບໍ່ແມ່ນ? ແມ່ນ. ເພິ່ນກໍຢູ່ກັບນ້ອງ ແລ້ວກໍກັບແມ່ພີ່ນ້ອງເອີຍ. ຢູ່ກັບແມ່ ພໍ່ເສຍບໍ່? ສະແດງວ່າພໍ່ເປັນ ນ້ອງສາວຕານເປັນອັນກຳພ້າພໍ່ເນາະ. ກຳພ້າພໍ່. ກຳພ້າ. ແຕ່ຍັງນ້ອຍເພິ່ນບໍ່ນ້ອງຕາ ພໍ່ນ້ອງເສຍນະ? ບໍ່ ປະມານຂ້ອຍຍັງ 10 ປີ 11 ປີ. ນ້ອງຈື່ແລ້ວບໍ່ພໍ່? ຈື່ແລ້ວເນາະ. ຈື່ແລ້ວ. ເຮົາຍັງຮູ້ສຶກ ຍັງຮູ້ສຶກຢູ່ຕິວ່າໜ້າລາວເປັນແບບໃດ ຍັງຮູ້ສຶກຢູ່? ຍັງຈື່. ຍັງຈື່ຢູ່. ອໍ ສະ ະແດງວ່າຍັງທັນໃຫຍ່ແລ້ວ. ເພາະວ່ານ້ອງກໍ 10 ປີ 11 ປີກໍຖືວ່າຈື່ໄດ້ເບິດແລ້ວ. ລາວເປັນໄຂ້ບໍ່ ລາວເສຍ? ບໍ່ ຕາຍແລ້ວນອນ ຕາຍນອນໄຫຼ ນອນໄຫຼ. ກາງຄືນ. ໂອ້ ປະມານ 2-3 ໂມງ. ຕອນເຊົ້າ ຊິວ່າອັນນີ້ກະຕັ້ງຊົງເນາະ ຕັ້ງຊົງ ຕາຍນອນໄຫຼ ຕັ້ງຊົງຫຼຸດ ພີ່ນ້ອງເອີຍ. ແຕ່ຕະກີ້ຫັ້ນນ້ອງຢູ່ເມືອງຕາໂອ້ຍບໍ່ ຢູ່ຕະກີ້ ແລ້ວນ້ອງຍ້າຍມາຢູ່ສະຫວັນນະເຂດອີກບັດນີ້. ຊາວຕາໂອ້ຍແທ້ເລີຍເດ້ພີ່ນ້ອງເອີຍ. ຊາວຕາໂອ້ຍ ຕອນນີ້ຍ້າຍຖິ່ນຖານມາຢູ່ສະຫວັນນະເຂດ ມາຢູ່ສະຫວັນນະເຂດ. ຫຼັງຈາກພໍ່ເສຍແລ້ວກະຍ້າຍມາຢູ່ພີ້ ມາເຮັດເຮືອນຢູ່ນີ້. ເຮືອນນີ້ ເຮືອນນ້ອງເຮັດເອງບໍ່ເຮືອນ? ໃຫ້ເຂົາເຮັດ. ຊາວບ້ານນີ້ບໍ່ເຮັດໃຫ້ເນາະ. ແມ່ນ. ຈ້າງເຂົາບໍ່? ບໍ່ ເຂົາເຮັດຊ່ວຍ. ໂອ້ ຊາວບ້ານເຮັດຊ່ວຍ ເຮັດໃຫ້ ດີຄືກັນເດ້ເຮີ້ຍ ເອົາໄທເອີຍ. ເຂົາເຈົ້າຊ່ອຍກັນໄດ໋ນີ້ພີ່ນ້ອງເອີຍ ບໍ່ໄດ້ຈ້າງໄດ້ຫຍັງເພິ່ນວ່າ ແບບເຂົາເຈົ້າຮູ້ເດ້ ຍັງສາມັກຄີເນາະ ບ້ານເນາະ. ໂອ້ ໄດ້ຈັກປີແລ້ວນ້ອງຕາຕັ້ງເຮືອນນີ້? ໄດ້ບໍ່ 2 ປີ 3 ປີ? ບໍ່ຮອດ. ຫາກໍໄດ້ ປີປາຍ ປີປາຍເນາະ ປີປາຍເຂົ້າ 2 ປີນີ້ແຫຼະ ພີ່ນ້ອງເອີຍ. ເຮືອນເພິ່ນກະປະມານນີ້ແຫຼະ ເພິ່ນຢູ່ນຳກັນຈັກຄົນວະ? ສີ່ ຫ້າຄົນ ຫ້າຄົນ ກັບແມ່ເນາະ ນ້ອງ. ແສດງວ່າຜູ້ຍິງນັ້ນຈັກຄົນຊັ້ນ? ຜູ້ຍິງສາມບໍ່? ສອງກັບແມ່ ສາມກັບແມ່ ສາມກັບແມ່. ສາມກັບແມ່ ຜູ້ຊາຍສອງ ຜູ້ຊາຍສອງ. ຊາຍສອງ ຍິງສອງ. ເປັນຫ້າກັບແມ່. ໃຜນອນຢູ່ນີ້ນະ? ຂ້ອຍ. ນ້ອງບໍ່ນອນ? ຄືບໍ່ມີເສື້ອນອນເລີຍນ້ອງ? ເອົາໄວ້ບໍ່? ແມ່ນ. ມີແຕ່ສາດບໍ່? ບໍ່ມີ ມີແຕ່ຜ້າຕາ. ເຊິ່ງສາດນີ້ ນອນຢູ່ສາດ ຕາ ພີ່ນ້ອງເອີຍ ນອນຢູ່ສາດນີ້ເລີຍ. ເວລານອນກໍນອນຢູ່ສາດ ນອນຢູ່ສາດ. ແບບບາງເທື່ອກໍນອນແບບນີ້ຢູ່ນີ້ເລີຍ ສາດແລ້ວກໍໝອນເນາະ ໝອນຜ້າ. ເຈັບຕົນເຈັບໂຕແລ້ວແບບນີ້ ສະແດງວ່າບໍ່ມີເສື້ອນອນເນາະ ບໍ່ມີເສື້ອນອນປານໃດພີ່ນ້ອງ. ເພິ່ນ ນ້ອງນອນກັບໃຜ? ນອນຢູ່ນີ້ ນ້ອງ. ຮະ? ນ້ອງ ນອນກັບນ້ອງ. ນ້ອງຍິງຫຼືນ້ອງຊາຍ? ຍິງ. ນ້ອງຍິງ. ນ້ອງຜູ້ຊາຍນີ້ນອນນຳແມ່. ແມ່ນ. ສະແດງວ່າຈັກຄົນນອນນີ້ ສອງບໍ່? ສອງ. ໂອ້ ນ້ອງນອນກັບນ້ອງຜູ້ຊາຍ ຜູ້ຍິງ ນ້ອງຜູ້ຍິງ ຜູ້ຊາຍນອນນຳແມ່ ນອນນຳແມ່ເບິດ. ຕຽງນີ້ກໍເອົາມາແຕ່ພຸ້ນເນາະ ເອົາມາແຕ່ເຮືອນເກົ່າພຸ້ນ. ເອົາລົດເຂົາຂົນມາໃສ່ບໍ່? ມັນກະບໍ່ໄດ້ໄກກັນປານໃດເນາະ ເອົາໄດ້ເນາະ. ແມ່ນ ບໍ່ໄດ້ໄກປານໃດ. ຕາໂອ້ຍ ຂ້າມຟາກເຊພີ່ນ້ອງເອີຍ ຂ້າມນ້ຳເຊລະນອງຄືເພິ່ນວ່າ. ຜູ້ບ່າວບໍ່ໄດ້ຂຶ້ນມາຫຼິ້ນບໍ່ຢູ່ຫ້ອງ? ບໍ່. ເອົາ ເວລາສົມມຸດວ່າມີຜູ້ບ່າວຂຶ້ນມາຫຼິ້ນນີ້ ເຂົາຂຶ້ນມາຫຼິ້ນຢູ່ໃນເຮືອນເລີຍກໍໄດ້ບໍ່ນ້ອງ? ບໍ່ໄດ້. ບໍ່ໄດ້ບໍ່? ຂຶ້ນມາຫຼິ້ນໃນເຮືອນນີ້ບໍ່ໄດ້? ບໍ່ໄດ້. ອ້າວ ບັດສົມມຸດວ່າແບບຢາກລົມຜູ້ບ່າວ ຫຼືຜູ້ບ່າວມາລົມເຮົານີ້ ເຂົາໄປລົມຢູ່ໃສ? ຢູ່ແຄມທາງຫັ້ນແຫຼະ. ຢູ່ແຄມທາງ ຢູ່ຕາລ່າງ. ຫຼິ້ນຢູ່ແຄມທາງ ແຕ່ຂຶ້ນເທິງເຮືອນບໍ່ໄດ້. ບໍ່ໄດ້. ຕ່າງກັນເນາະ. ຂຶ້ນຢູ່ເຮືອນບໍ່ໄດ້ພີ່ນ້ອງເອີຍ. ບໍ່ຂຶ້ນຢູ່ເຮືອນນີ້ບໍ່ໄດ້ ບໍ່ໄດ້ເລີຍບໍ່ນ້ອງ? ບໍ່ໄດ້. ເປັນຫຍັງ ຜິດຮີດ? ແມ່ນ. ຄືລົມຊື່ໆນີ້ ຄືຕ່າງກັນເນາະ. ຕາໂອ້ຍແທ້ໆ ສະແດງວ່າລົມຢູ່ເຮືອນບໍ່ໄດ້ເນາະ ລົມຢູ່ເຮືອນຫຼືຢູ່ຫ້ອງບໍ່ໄດ້ເນາະ. ເອົ້າ ແບບສູ່ອ້າຍຂຶ້ນມາໄດ້ຊະ ເພິ່ນໄດ້ຊະເນາະ. ແບບນີ້ຫັ້ນໄດ້ ຂຶ້ນກາງເວັນຫັ້ນໄດ້. ໂອ້ ແຕ່ຂຶ້ນກາງຄືນນະບໍ່ໄດ້ເນາະ. ບໍ່ໄດ້. ສົມມຸດວ່າສູ່ອ້າຍມາຫຼິ້ນກາງຄືນ ບັດນີ້ກໍຂຶ້ນບໍ່ໄດ້ບໍ່? ບໍ່ໄດ້ອີກເນາະ ຂຶ້ນບໍ່ໄດ້ອີກ. ຂຶ້ນໄດ້ຖ້າສອງສາມຄົນ. ຖ້າວ່າແບບ ຂຶ້ນຄົນດຽວບໍ່ໄດ້ ຄົນດຽວບໍ່ໄດ້ເນາະ ແບບຜູ້ບ່າວຜູ້ສາວນີ້ບໍ່ໄດ້. ສະແດງວ່າຜູ້ບ່າວມາສີ່ຫ້າຄົນນີ້ຂຶ້ນມາໄດ້. ໄດ້. ຂຶ້ນຜູ້ດຽວລະບໍ່ໄດ້. ຄ້າຍໆກັນ. ແມ່ນ. ສະແດງວ່າບໍ່ໃຫ້ຂຶ້ນຜູ້ດຽວຊື່ໆ. ແມ່ນ. ຂຶ້ນມາລົມ. ຜິດຮີດບໍ່ນ້ອງ? ຜິດ. ຄັນຂຶ້ນມາຜູ້ດຽວນີ້ປັບໃໝໂລດບໍ່? ປັບໃໝໂລດ. ໂອ້ ເປັນລູກເຂີຍ. ໂອ້ ໄດ້ເປັນລູກເຂີຍໂລດ. ໂອ້ ພີ່ນ້ອງ ເອົາແບບນີ້ ໃຜຢາກເປັນລູກເຂີຍກໍຂຶ້ນຜູ້ດຽວແຫຼະແບບນີ້ເນາະ. ແມ່ນໆໆ. ໂອ້ ສຽງລົດໄຖພີ່ນ້ອງເອີຍ ສຽງລົດຕອກໆ ເພິ່ນຂົນຢາງໂບງ. ເສດຖະກິດກໍຄືເຂົາເຈົ້າຢາງໂບງ ແມ່ນ ພີ່ນ້ອງເອີຍ. ອາດຊິມີສຽງລົບກວນແດ່ໜ້ອຍໜຶ່ງພີ່ນ້ອງ. ນີ້ເດ້ເຮີ້ຍ. ອັນນັ້ນນ້ອງ ຄືນ້ອງວ່າ ຄັນຂຶ້ນມາແລ້ວ ຂຶ້ນມາເຮືອນແລ້ວໄດ້ເປັນລູກເຂີຍໂລດ. ແມ່ນ. ຖ້າຂຶ້ນຜູ້ດຽວບໍ່? ບໍ່ໄດ້ເຮັດ ແບບບໍ່ໄດ້ເຮັດຫຍັງ ກະຂຶ້ນມາຄົນດຽວນີ້ເປັນລູກເຂີຍເລີຍ. ໂອ້ ພີ່ນ້ອງເອີຍ ແບບລັກສະນະຜິດຮີດ ຜິດຮີດແລ້ວເອົາເລີຍນະ ປະມານນັ້ນນະ. ບ່າວຜູ້ໄທຊິໄດ້ຂຶ້ນມາແລ້ວ ພີ່ນ້ອງເອີຍ ມື້ແລງນີ້ກຽມໂລດເດີ ຊິລັກຂຶ້ນນີ້. ຄືນ້ອງວ່າຂຶ້ນຫຼາຍຄົນນະ ຍາມກາງຄືນນະບໍ່ເປັນຫຍັງ ວ່າຄັນຂຶ້ນຜູ້ດຽວນີ້ ຖືວ່າຜິດຮີດບໍ່ຜິດຮີດກະເພິ່ນຈັບເອົາເປັນລູກເຂີຍເລີຍເພິ່ນວ່າ. ແມ່ນ ແປກແຮງອີ່ຫຼີພີ່ນ້ອງເອີຍ. ຄັນໃຜຢາກເປັນລູກເຂີຍບ້ານນີ້ຕ້ອງມາຜູ້ດຽວເດີພີ່ນ້ອງເອີຍ. ມາຫຼາຍຄົນບໍ່ໄດ້ເປັນ ມາຫຼາຍຄົນບໍ່ໄດ້ເປັນ ຄັນມາຜູ້ດຽວໄດ້ເປັນລູກເຂີຍແນ່ນອນເພິ່ນວ່າ. ຄິດວ່າອັນນີ້ເນາະ ມັນກະຕ່າງໆຢູ່ກັນເນາະ ມັນກັບມັງກອງເນາະ ແມ່ນ ເໝືອນກັນເນາະ. ແມ່ນ. ທາງເຜົ່າມັງກອງນີ້ມາຄົນດຽວຫຼືຫຼາຍຄົນກະໄດ້ພີ່ນ້ອງເອີຍ ແຕ່ເຂົາເຈົ້າຂຶ້ນເລ່ນຢູ່ເຮືອນເລີຍເນາະ. ແຕ່ວ່າແບບເວລາເຂົາປັບໃໝເດ້ຊະເນາະ ປັບໃໝນີ້ເຂົາກິນຫຍັງ ກິນງົວກິນຄວາຍບໍ່? ໝູໄກ່. ໝູໄກ່. ອໍ ສົມມຸດຂຶ້ນມາແລ້ວ ເຂົາບໍ່ຢາກເອົາເດ້ ຕົວຢ່າງວ່າເຂົາຢາກເສຍ ຕົວຢ່າງປັບໃໝຫຼາຍບໍ່? ເສຍປະ. ມີແຕ່ໝູຫັ້ນແຫຼະ. ມີແຕ່ໝູ ເສຍປະເລີຍ. ຂຶ້ນມານີ້ບໍ່ໄດ້ເຮັດຫຍັງກະຕ້ອງໄດ້ອັນນີ້ບໍ່ ຜິດຮີດຄືກັນ. ແມ່ນ. ໂອ້ຍ ສະແດງບໍ່ໄດ້ເຮັດຫຍັງກະເສຍແຕ່ໝູ ກະຫຼຸບທຶນເລີຍ. ຈຸມາຍຂຶ້ນມານີ້ບໍ່ໄດ້ຜິດຕິ ຈຸມາຍນີ້? ບໍ່. ເຈົ້າຂອງບ້ານອະນຸຍາດແຫຼະເນາະ. ພີ່ນ້ອງເອີຍ ຫຼາຍບ່ອນຫຼາຍບ້ານກະແຕກຕ່າງກັນໄປ ເຮົາກະສຶກສາໄປນຳກັນພີ່ນ້ອງເອີຍ. ວຽກ ຄືຢາກຖາມວຽກຫຼັກໆ ຢູ່ໃນເຮືອນຄອບຄົວນ້ອງນີ້ ຊຸນ້ອງເຮັດຫຍັງເສີມນ້ອງ? ເຮັດວຽກຫຍັງລາຍໄດ້? ປູກມັນ. ປູກມັນ ເຮັດສວນ ປູກມັນ ຂາຍມັນ ເຮັດໄຮ່ ເບິດເທົ່ານັ້ນ. ເຮັດນາບໍ່ໄດ້ເຮັດບໍ່? ບໍ່. ຫຼາຍບໍ່ຊຸມນ້ອງເຮັດໄຮ່ນະ? ເຂົ້ານ້ຳມີຫຍັງນີ້ເດ້ຊະ? ປີໜຶ່ງຈັກບ່ອນຊະ? ຈັກບ່ອນຊຸມນ້ອງເຮັດໄຮ່ປີໜຶ່ງ? ບ່ອນດຽວ. ອໍ ໄດ້ຈັກສອບປີໜຶ່ງ? 10 ປາຍ. 10 ປາຍສອບ. ກຸ້ມກິນຢູ່ບໍ່ນ້ອງ? ກຸ້ມກິນຢູ່ບໍ່ນ້ອງແຕ່ລະປີ? ກຸ້ມຢູ່. ກຸ້ມຈັກເດືອນກຸ້ມນະ? ກຸ້ມເບິດປີບໍ່? ບໍ່ເບິດ. ບໍ່ເບິດປີ. ສະແດງວ່າບໍ່ກຸ້ມເນາະ. ສະແດງວ່າບໍ່ກຸ້ມ. ບໍ່ກຸ້ມເບິດປີ. ໄດ້ຈັກເດືອນເນາະ? 5 ເດືອນໄດ້ບໍ່? 5-6 ເດືອນໄດ້ບໍ່? ໄດ້ຢູ່. ແຕ່ວ່າບໍ່ຮອດປີເນາະ 12 ເດືອນນີ້ບໍ່ຮອດເນາະ. ຫຼັງຈາກນັ້ນຍັງຊື້ເຂົ້າກິນ. ໂອ້ ພີ່ນ້ອງເອີຍ ເຄີຍມີບໍ່ ແບບວ່າບາງປີແບບບໍ່ມີເງິນຮອດຊິຊື້ເຂົ້ານະ ມີບໍ່? ມີບໍ່? ມີ. ເຄີຍບໍ່? ເຄີຍຕະຫຼອດບໍ່ ຫຼືວ່າເຄີຍບໍ່ຕະຫຼອດ? ເຄີຍບໍ່ຕະຫຼອດ. ບາງປີເນາະ. ໄປຂໍເຂົ້າເຂົາອີກ. ໄປຂໍຫຼືວ່າໄປຢືມເຂົາບໍ່? ບາງທີແບບລັກສະນະໄປຂໍ ໄປຂໍແລ້ວມັດໄປແທນ ບັດເຮົາມີແລ້ວເຮົາແທນເຂົາ. ບໍ່ໄດ້ແທນເລີຍ ມີແຕ່ຂໍເລີຍເນາະ. ອໍ ຂໍຢູ່ໃສ? ຂໍຢູ່ບ້ານນີ້ຫຼືວ່າຢູ່ບ້ານ? ຢູ່ບ້ານນີ້ແຫຼະ. ຂໍນຳພີ່ນ້ອງ. ອໍ ເຂົາເຈົ້າກໍໃຫ້ຢູ່ບໍ່ນ້ອງ? ກໍໃຫ້. ໃຫ້ຫຼາຍບໍ່? ໃຫ້ສ່ຳໃດປະມານວ່າ ເທື່ອໜຶ່ງໄປຂໍ ສອບໜຶ່ງ. ກະໄຄແດ່ເນາະ. ສະແດງວ່າເຂົ້ານ້ຳຊ້ຳປານີ້ ເງິນຄຳນີ້ບໍ່ພໍເນາະ ບໍ່ພໍໃຊ້ເນາະ. ແມ່ນໆ ເຂົ້ານີ້ກໍບໍ່ກຸ້ມຄືວ່ານັ້ນແຫຼະ ບາງເທື່ອບໍ່ຮອດ 4-5 ເດືອນຊ້ຳບໍ່ຈັກ ເຂົ້າ 10 ປາຍສອບ. ແມ່ນໆ ຄົນຢູ່ປະມານຫ້າຄົນ ອີກຢ່າງກໍມີແຕ່ຄົນກຳລັງກິນ ກຳລັງກິນເຂົ້າແຊບ ກໍເລີຍບໍ່ກຸ້ມ. ລາຍໄດ້ກໍອາໄສ ເພິ່ນວ່າຄືໃນຄອບຄົວນີ້ກໍອາໄສແບບອີ່ຫຍັງ ຂູດຢາງໂບງເນາະ ແລ້ວກໍກົນມັນເລີຍ ກໍຖືວ່າພໍມີເລັກໆນ້ອຍໆ ຊື້ບັກເຜັດ ເກືອ ແປ້ງນົວຫັ້ນແຫຼະ. ບັດສະດວກເຮັດໄຮ່ ເຮັດຮົ້ວເຮັດສວນນີ້ ຂຶ້ນເຮັດຢູ່ພູຫັ້ນບໍ່ນ້ອງ? ແມ່ນ. ປາໂຕ ໄດ້ຂີ່ລົດຂຶ້ນພູເນາະ. ພີ່ນ້ອງເອີຍ ຖ້າຜູ້ໃດຢາກເປັນລູກເຂີຍກໍຕ້ອງມີຄວາມອົດທົນແດ່ເນາະ ໄດ້ຂຶ້ນພູຂຶ້ນຜາພຸ້ນແຫຼະ ປີນພູຕະຫຼອດແຫຼະ ຄັນບໍ່ປານໃດກໍອົດເອົາ. ແມ່ນ ໃສ່ເລກ 1 ຕະຫຼອດແລ້ວຂຶ້ນໄປ. ບໍ່ ນ້ອງຕາ ຄືບ້ານນ້ອງນີ້ ຜູ້ສາວນີ້ເຂົາແບບແຕ່ງງານ ຫຼືວ່າເອົາກັນ ຄ່າດອງແພງບໍ່? ແພງ. ແພງ. ປາດໂທ້ ພີ່ນ້ອງເອີຍ ແພງປະມານເທົ່າໃດ? ເງິນຫັ້ນ 30 ລ້ານ. 30 ລ້ານ. 30 ລ້ານ. 30 ລ້ານ ແພງບໍ່ແນວນີ້? ກໍບໍ່ໄດ້ແພງເນາະ ກໍບໍ່ແພງປານໃດເນາະ ທຳມະດາ ພີ່ນ້ອງເອີຍ ກໍພໍເອົາຢູ່ຊັ້ນນະ. 30 ລ້ານ ແລ້ວມີແຕ່ເງິນ 30 ລ້ານແລ້ວກໍແລ້ວເນາະ. ມີຄວາຍມີງົວອີກ. ມີຄວາຍມີງົວ. ຄຳນີ້ບໍ່ມີບໍ່? ມີ. ມີບໍ່ເຂດນີ້? ມີ. ມີບໍ່ ແບບວ່າບາງຄົນກໍບໍ່ເອົາຄຳ ບໍ່ເອົາ ມີບໍ່? ບາງຄົນກໍມີ. ບາງຄົນກໍໃຫ້ ບາງຄົນກໍບໍ່ໃຫ້. ອີງຕາມທາງຝ່າຍຊາຍເຂົາຢາກໃຫ້ເນາະ ສະແດງວ່າເນາະ. ແຕ່ເລື່ອງເງິນ 20 ລ້ານ 30 ລ້ານນີ້ແນ່ນອນຢູ່ແລ້ວເນາະ ກັບງົວຫຼືຄວາຍເນາະ. ພີ່ນ້ອງເອີຍ ຄ່າດອງ 30 ລ້ານ ນ້ອງສາວຕາເພິ່ນວ່າ ກໍຖືວ່າບໍ່ແພງພີ່ນ້ອງເອີຍ ປະມານ 50,000 ບາດນີ້ແຫຼະ. ນ້ອງມັກ ກ່ອນຊິຖາມເລື່ອງຄ່າດອງນີ້ ຖາມແບບນ້ອງມັກຜູ້ບ່າວກ່ອນ ນ້ອງມັກແບບສະເປັກແບບໃດ? ສະເປັກນ້ອງມີສະເປັກບໍ່? ບໍ່ມີເລີຍ. ບໍ່ມີ. ມັກເບິດເນາະ. ຂໍແຕ່ວ່າຖືກໃຈມັກເອົາເລີຍ. ແມ່ນ. ບັດບ່າວລາວບ່າວໄທເດ້ ເອົາໄດ້ເບິດບໍ່? ເອົາເບິດ. ເອົາໄດ້ເນາະ. ເອົາໄດ້ເບິດ. ສະແດງວ່ານ້ອງເປີດໃຈໃຫ້ຄຸຍໃຫ້ລົມໄດ້. ທີ່ແຕ່ບ້ານນ້ອງບໍ່ຢາກມີສັນຍານປານໃດເດີພີ່ນ້ອງເອີຍ. ບໍ່ມີສັນຍານເນາະ ບ້ານນ້ອງເນາະ. ແມ່ນ. ນ້ອງໄປຫຼິ້ນຢູ່ໃສຊະ ຕອນອ້າຍທັກຫາ? ຫຼິ້ນຢູ່ເຮືອນໝູ່ ບາງບ່ອນກໍມີ ບາງບ່ອນກໍບໍ່ມີ. ອໍ ແຕ່ພໍໄດ້ຫຼິ້ນເນາະ ພໍໄດ້ແຊັດ. ແບບເວລາໂທນີ້ ໂທວິດີໂອ ໂທຫຍັງນີ້ໄດ້ບໍ່? ໄດ້. ອໍ ກໍຖືວ່າເປັນບາງຈຸດພີ່ນ້ອງເອີຍ. ຄືເພື່ອນນ້ອງເວົ້າວ່າບ່າວລາວບ່າວໄທ ນ້ອງລົມໄດ້ຫັ້ນ ນ້ອງຂຽນອ່ານພາສາໄທໄດ້ບໍ່? ພາສາໄທບໍ່ໄດ້. ອ່ານໄດ້ຢູ່ຕິ? ໄດ້ຢູ່. ອ່ານພໍໄດ້ຢູ່ເນາະ. ອ່ານກັບຟັງສຽງເນາະ ແບບເພິ່ນສົ່ງສຽງສົ່ງຫຍັງກັບໂທເນາະ. ລົມກັນນີ້ໄດ້ຢູ່ເນາະ ຟັງເນາະ ເຂົ້າໃຈຢູ່ເນາະ. ເຂົ້າໃຈຢູ່. ໂອ້ ສະແດງວ່າມີແຕ່ໃຫ້ໂທລົມໂລດເນາະ. ແມ່ນພີ່ນ້ອງເອີຍ ໂທລົມເນາະ. ຖືວ່າບໍ່ເປັນບັນຫາເລື່ອງພາສາ. ນ້ອງໆກໍໄດ້ຢູ່ພີ່ນ້ອງເອີຍ ເພາະວ່າມີໂທລະສັບເຂົ້າເຖິງໂລກອອນລາຍໄດ້ ກໍຖືວ່າລົມກັນໄດ້ສະບາຍເພິ່ນວ່າ. ແມ່ນ ພີ່ນ້ອງ ມີແຕ່ຖ້າວ່າ FC ເນາະ ບ່າວລາວບ່າວໄທ ຫຼືວ່າໜຸ່ມໂສດ ພີ່ນ້ອງເອີຍ ຖ້າວ່າມັກຮັກນ້ອງສາວຕາກະ ນ້ອງສາວສຸລິຕາກະຈັດການຈັດໄປເນາະ ພີ່ນ້ອງເນາະ. ແມ່ນໆ ທັກຫາໄດ້ທາງຊ່ອງທາງຕິດຕໍ່ນ້ອງ ມີຊ່ອງທາງຕິດຕໍ່ບໍ່ນ້ອງ? ມີ. ນ້ອງ ນ້ອງຫຼິ້ນຫຍັງ? ຫຼິ້ນຫຍັງ? ຫຼິ້ນເຟສ ຫຼິ້ນລາຍ ຫຼືວ່າຫຼິ້ນ ເຟສ ວັອດແອັບຫຼິ້ນບໍ່? ຫຼິ້ນແຕ່ເຟສຢ່າງດຽວ ເມສເຊັນເຈີເນາະ. ເມສເຊັນເຈີ ຫຼືວ່າເຟສບຸກ ພີ່ນ້ອງເອີຍ. ຊື່ແນວໃດ ຊື່ຊ່ອງນ້ອງນະ? ສາວຕາ. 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 ສາວຕາເນາະ. ໂຕພາສາລາວຫຼືໂຕໄທ? ພາສາລາວ. ພາສາລາວເນາະ. ພາສາລາວ ສາວຕາ. ສາວຕາ ພີ່ນ້ອງເອີຍ ລອງຄົ້ນຫາເບິ່ງ. ຖ້າ FC ທ່ານໃດຄົ້ນຫາບໍ່ພົບບໍ່ເຈີ ກໍມີແຕ່ທັກຫາທາງທີມງານເນາະ. ແມ່ນໆ ທາງທີມງານເຮົາຊິເອົາຊ່ອງທາງຕິດຕໍ່ໃຫ້. ເປີດໃຈແທ້ຕ້ອງຕ້ອນຮັບເພິ່ນເດ້ ຕ້ອງຕອບແຊັດໄວເດ້. ຕອບແຊັດໄວຢູ່ຕິ? ໄວ. ຂໍແຕ່ອ້າຍແຊັດມາເນາະ. ແມ່ນ. ສ່ວນຫຼາຍຍາມໃດຊຸມນ້ອງຫຼິ້ນໂທລະສັບເນາະ? ຢູ່ເຮືອນໝູ່. ຢູ່ເຮືອນໝູ່ ແລະຕອນກາງຄືນບໍ່ຫຼິ້ນນະ? ຕອນກາງຄືນ. ໂອ້ ສະແດງວ່າສະດວກທີ່ສຸດກໍຄືລົມຕອນກາງຄືນ ພີ່ນ້ອງເອີຍ. ນ້ອງວ່ານ້ອງໄປຫຼິ້ນໂທລະສັບຊ່ວງຍາມນັ້ນ ຖ້າວ່າຍາມເຊົ້າຫຼືຍາມທ່ຽງກາງເວັນວ່າຊິຊະແຫຼະ ນ້ອງຄາວຽກເນາະ. ແມ່ນ. ສ່ວນຫຼາຍອອກໄຮ່ອອກສວນ ຖ້າກາງຄືນຈະດີທີ່ສຸດ ຖ້າວ່າໃຜຢາກລົມກັບນ້ອງ ຫຼືວ່າຄຸຍທັກແຊັດຫຼິ້ນນຳນ້ອງ ພີ່ນ້ອງເອີຍ. ພີ່ນ້ອງ ກະທາງທີມງານກະຖາມນ້ອງຫຼາຍແລ້ວເນາະ ກະຊິຖາມເລື່ອງຄວາມຕ້ອງການ ຄວາມຕ້ອງການ ຫຼືວ່າ ຫຼືວ່າມັນຂາດເຂີນເນາະ ສິ່ງທີ່ຂາດເຂີນໃນ ຢູ່ໃນຄອບຄົວນ້ອງ. ນ້ອງສາວຢາກໄດ້ຫຍັງນ້ອງ ຕົວມັນຈຳເປັນ? ເຂົ້າກິນ. ຢາກໄດ້ເຂົ້າກິນ. ເຂົ້າກິນ ເຂົ້າກິນກັບເສື່ອບ່ອນນອນ. ເຂົ້າກິນກັບເສື່ອນອນ. ສິ່ງທີ່ຂາດເຂີນ ຫຼືວ່າຄວາມຕ້ອງການເນາະ. ເຂົ້າກິນກັບເສື່ອນອນ ພີ່ນ້ອງເອີຍ. ວ່ານ້ອງກໍນອນຢູ່ນອກ ນອນກັບສາດເພິ່ນວ່າ ແລ້ວກໍທັງຄອບຄົວ ທັງແມ່ກັບນ້ອງເພິ່ນນີ້ກໍນອນຢູ່ໃນ ກໍບໍ່ມີເສື່ອນອນບໍ່? ນັ້ນລະ. ມີແຕ່ຜ້າຫົ່ມເນາະ ຜ້າຫົ່ມກໍມ້ຽນຢູ່ຕູ້ພຸ້ນເນາະ. ຜ້າຫົ່ມຢູ່ໃນຕູ້ ຜ້າຫົ່ມພໍມີເນາະ ແຕ່ວ່າເສື່ອນອນ ບ່ອນນອນນີ້ບໍ່ຢາກມີປານໃດ ພີ່ນ້ອງ. ເພາະວ່າເຮືອນນີ້ກໍຢູ່ປະມານປີປາຍເນາະ ຢູ່ ເພາະເພິ່ນຍ້າຍມາໃໝ່ໆ ຫາກໍຍ້າຍມາໃໝ່ ພີ່ນ້ອງເອີຍ ບາງເທື່ອກໍຍັງບໍ່ເຂົ້າທີ່ເຂົ້າທາງປານໃດເນາະ. ເຮືອນກໍແມ່ນຊາວບ້ານເຮັດໃຫ້ ພີ່ນ້ອງເອີຍ ເພາະວ່າພໍ່ເພິ່ນເສຍເດ້. ພໍ່ເພິ່ນເສຍແຕ່ນ້ອງເພິ່ນຫາກໍໄດ້ 10 ປີ ພີ່ນ້ອງເອີຍ. ກໍຍ້າຍມາຢູ່ບ້ານແມ່ເພິ່ນ ຍ້າຍມາຢູ່ບ້ານເກີດ. ພີ່ນ້ອງເອີຍ ກໍມີແຕ່ຝາກເຖິງຜູ້ໃຫຍ່ໃຈດີຫັ້ນແຫຼະ ຫຼືວ່າຜູ້ໃຈບຸນ ພີ່ນ້ອງເອີຍ ທີ່ຢາກຊ່ວຍເຫຼືອ ຫຼືວ່າຢາກຊັບພອດນ້ອງເນາະ. ແມ່ນ. ນ້ອງເພິ່ນກໍເປັນຍັງຄອບຄົວທີ່ທຸກຍາກ ຫຼືວ່າຂາດເຂີນຫັ້ນລະເນາະ. ຂາດເຂີນທັງເຂົ້າ ແລ້ວກໍເປັນຄອບຄົວທີ່ວ່າຄືນ້ອງກໍຫຍັງ ເປັນລູກກຳພ້າເນາະ. ລູກກຳພ້າ ກຳພ້າພໍ່. ພີ່ນ້ອງ ກະຄລິບນີ້ກະ ບ່າວຜູ້ໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເນາະ ເພາະວ່າຖາມນ້ອງຫຼາຍແລ້ວ ພີ່ນ້ອງ. ຖ້າວ່າ FC ທ່ານໃດຢາກຊັບພອດ ກະມີແຕ່ທັກຫາທາງທີມງານເຮົາ ຄືວ່າຫັ້ນລະ ພີ່ນ້ອງເອີຍເນາະ. ສ່ວນສະຖານະຫຍັງກະຍັງໂສດຄືເກົ່າ ພີ່ນ້ອງ ເປີດໃຈໃຫ້ທັກໃຫ້ໄດ້. ເຟສນ້ອງສາວຕ້າເນາະ ຕົວລາວພີ່ນ້ອງເອີຍ ທັກຫາໄດ້ພີ່ນ້ອງ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງ. ບ່າວຜູ້ໄທກໍຊິຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ບາຍບາຍເດີນ້ອງ.